ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດ ໄຂຂຶ້ນຢ່າງເປັນທາງການໃນວັນທີ 21 ພະຈິກ 2025 ພາຍໃຕ້ການເປັນປະທານຂອງພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກສະຫະພັນນັກຮົບເກົ່າແຫ່ງຊາດ. ເປັນກຽດເຂົ້າຮ່ວມໂດຍພົນເອກ ຈັນສະໝອນ ຈັນຍະລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍພາກສ່ວນກ່ຽວຂ້ອງ. ກອງປະຊຸມໄດ້ສະຫຼຸບຕີລາຄາການນຳພາຊີ້ນຳຂອງອົງຄະນະພັກໃນ 5 ປີຜ່ານມາ ແລະ ກຳນົດທິດທາງຄາດໝາຍຈຸດສຸມໃນ 5 ປີຕໍ່ໜ້າ, ເຊິ່ງຕະຫຼອດໄລຍະຜ່ານມາ ອົງຄະນະພັກສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຖືສຳຄັນ ແລະ ເອົາໃຈໃສ່ປະສານສົມທົບກັບຄະນະພັກທຸກຂັ້ນ, ເຄື່ອນໄຫວເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດຖັນແຖວນັກຮົບເກົ່າ, ສະມາຊິກພັກ, ພະນັກງານ, ເປັນເຈົ້າການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ນັກຮົບເກົ່າ ໃຫ້ຊັ້ນຄົນໃນສັງຄົມ, ນຳພາຈັດຕັ້ງປະຕິບັດເນື້ອໃນແຂ່ງຂັນສາມດີ ຫົກຮັກສາ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ປະຕິບັດສອງວາລະແຫ່ງຊາດ, ສ້າງຜົນງານຄຳນັບຮັບຕ້ອນສາມວັນບຸນປະຫວັດສາດສຳຄັນຂອງຊາດ, ຂອງພັກ, ໄດ້ປັບປຸງບູລະນະການຈັດຕັ້ງສະຫະພັນນັກຮົບເກົ່າແຕ່ລະຂັ້ນ ໃຫ້ແທດເໝາະກັບເງື່ອນໄຂປັດຈຸບັນ, ປຸກລະດົມບັນດາສະຫາຍນັກຮົບເກົ່າ, ເຊີດຊູມູນເຊື້ອດຸໝັ່ນຂະຫຍັນພຽນ, ຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ໂດຍຖືເອົາການຜະລິດກະສິກຳ, ປູກຝັງລ້ຽງສັດເປັນຕົ້ນຕໍ ແລະ ໄດ້ກວດກາ ເກັບກຳສະຖິຕິນັກຮົບເກົ່າທີ່ໄດ້ຮັບ ແລະ ບໍ່ໄດ້ຮັບນະໂຍບາຍ, ເພີ່ມທະວີສ້າງສາຍພົວພັນມິດຕະພາບ ແລະ ການຮ່ວມມືກັບບັນດາອົງການຈັດຕັ້ງສັງຄົມນັກຮົບເກົ່າສາກົນ, ພາກພື້ນ ແລະ ປະເທດເພື່ອນມິດ. ສຳລັບທິດທາງໃນຕໍ່ໜ້າ ແມ່ນຈະຍຶດໝັ້ນຫຼັກການຈັດຕັ້ງນຳພາຂອງພັກ, ສ້າງອົງຄະນະພັກໃຫ້ມີຄວາມໜັກແໜ້ນດ້ານການເມືອງ, ແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ມີແບບແຜນນຳພາຊີ້ນຳທີ່ສອດຄ່ອງ, ນຳພາອົງການຈັດຕັ້ງມະຫາຊົນໃຫ້ກາຍເປັນກຳລັງແຮງຊ່ວຍຄະນະພັກເຮັດໃຫ້ສຳເລັດໜ້າທີ່ການເມືອງຂອງຕົນ. ທີ່ປະຊຸມຍັງໄດ້ຜ່ານມະຕິບົ່ງຕົວຄະນະພັກຊຸດໃໝ່, ໂດຍແມ່ນພົນໂທ ແສງນວນ ໄຊຍະລາດ ເປັນເລຂາຄະນະບໍລິຫານງານພັກ ພ້ອມດ້ວຍຄະນະຕື່ມອີກ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກພົນເອກ ຈັນສະໝອນ ຈັນຍະລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ເຊິ່ງສະຫາຍໄດ້ເນັ້ນໃຫ້ຄະນະພັກຊຸດໃໝ່ ໃຫ້ເອົາໃຈໃສ່ສືບຕໍ່ຊີ້ນຳ, ນຳພາການຈັດຕັ້ງປະຕິບັດວຽກງານໃຫ້ສຳເລັດຕາມແຜນການທີ່ກຳນົດໄວ້.